ກວາດລ້າງສະແກມເມີຢູ່ເຂດເສດຖະກິດພິເສດບຶງທາດຫຼວງ ກັກຕົວໄດ້ 261 ຄົນ, ມີເຈັດສັນຊາດ. ໜັງສືພິມຄວາມສະຫງົບລາຍງານວ່າ ວັນທີ 8 ສິງຫາ 2026 ເຈົ້າໜ້າທີ່ໜ່ວຍສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າກວາດລ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ, ຄໍເຊັນເຕີ ແລະ ພະນັນອອນລາຍ ຢູ່ບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ຕັ້ງຢູ່ເຂດເສດຖະກິດພິເສດບຶງທາດຫຼວງ, ບ້ານໂພນທັນ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ຜ່ານການປະຕິບັດໜ້າທີ່ຕົວຈິງຂອງເຈົ້າໜ້າທີ່ ສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 261 ຄົນ, ຍິງ 35 ຄົນ, ມີເຈັດສັນຊາດຄື ສັນຊາດຈີນ 153 ຄົນ, ຍິງໜຶ່ງຄົນ, ສັນຊາດຫວຽດນາມ 61 ຄົນ, ຍິງ 16 ຄົນ, ສັນຊາດໄທ 36 ຄົນ, ຍິງ 16 ຄົນ, ສັນຊາດໄຕ້ຫວັນຫ້າຄົນ, ຍິງໜຶ່ງຄົນ, ສັນຊາດມາເລເຊຍສອງຄົນ, ສັນຊາດເກົາຫຼີໃຕ້ສອງຄົນ, ສັນຊາດມຽນມາສອງຄົນ, ຍິງໜຶ່ງຄົນ. ຍຶດເຄື່ອງຂອງກາງທີ່ເກັບກູ້ມາໄດ້ ມີຄອມພິວເຕີຕັ້ງໂຕະຈຳນວນ 404 ໜ່ວຍ, ຄອມພິວເຕີໂນ້ດບຸກ 86 ໜ່ວຍ, ໂທລະສັບມືຖືຈຳນວນ 2,355 ໜ່ວຍ. ຜ່ານການສອບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ຕຶກອາຄານດັ່ງກ່າວເປັນຂອງບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ. ປັດຈຸບັນ ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຊອກຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ຖ້າຫາກທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.